ກາບສະບາຍດີ FC ເພຈເດຊາວັດພະເຄື່ອງທຸກໆທ່ານ. ມື້ນີ້ແອດມິນພາມາຊົມການກວດເພັດທີ່ໃຊ້ໃນການຝັງໃນຫຼຽນອາຈານປູຊາສຸດໂຊຕິການລຸ້ນມະຫາເສດຖີ. ທຸກອົງແມ່ນໄດ້ຝັງດ້ວຍເພັດແທ້, ແຕ່ທັງນີ້ທັງນັ້ນເຮົາກໍຈະກວດໃຫ້ທຸກທ່ານໄດ້ຮັບຮູ້ເນາະເຈົ້າ. ໂອເຄ. ຫຼຽນປູຊາສຸດລຸ້ນມະຫາເສດຖີນັ້ນເນາະ ເຮົາໃຊ້ເພັດແທ້ ນ້ຳ 97 ເບວຢຽມ ເຊິ່ງເປັນເພັດນຳເຂົ້າເນາະເຈົ້າ, ໃຊ້ໃນການຝັງຫຼຽນທຸກອົງໃນລຸ້ນນີ້ເນາະເຈົ້າ. ດັ່ງນັ້ນແລ້ວ ນີ້ຄືຄວາມໝັ້ນໃຈທີ່ເຮົາໄດ້ມອບໃຫ້ກັບທຸກໆທ່ານທີ່ໄດ້ບູຊາເນາະ. ຂໍຂອບໃຈ.